ເອງແລ້ວ ຂ້ອຍວ່ານີ້ເນາະ. ອ່ະ ສະບາຍດີເນາະ ຖືວ່າມື້ນີ້ເຮົາກໍມາເບິ່ງຕົວແທນເພິ່ນມາສີດ ວ່າ 3 ວັນ 4 ວັນເນາະ ຖືວ່າຊຸດກ່ອນເພິ່ນກໍໃສ່ປຸຍໄປແລ້ວ 10 ສອບແມ່ນບໍ່? ໃສ່ 10 ສອບ ມື້ນີ້ເຮົາກໍມາເບິ່ງ ແຕ່ວ່າເພິ່ນສີດ 3 ມື້ ແຕ່ວ່າບ່າວສົງກໍມານຳເບິ່ງ ຍອດຫັ້ນມັນເປັນແບບນີ້ ຍອດເນາະ ແຕ່ວ່າບ່າວສົງກໍໄປເບິ່ງຂອງບ່າວສົງເອງແລ້ວ ຍອດເປັນແບບນີ້ ຖືວ່າ ອໍ ດີໂທເນາະ ນີ້ແຫຼະ ມັນຈະສົມບູນເປັນແບບນີ້ເນາະ ຍອດມັນຈະເປັນແບບນີ້ ເປັນຫຍັງຈະວ່າໃຫ້ສີດຍາມນີ້ ເພາະວ່າອັນນີ້ວ່າບໍ່ທັນໄດ້ສາງເດ້ນີ້ ຍັງບໍ່ທັນໄດ້ສາງ ຖ້າວ່າສາງຢູ່ລຸ່ມອອກແລ້ວນີ້ ມັນຈະກວ່ານີ້ ມັນຈະກວ່ານີ້. ບ່າວສົງເຮົາຈະມາຖາມຕົວແທນເພິ່ນກ່ອນ ເພິ່ນເອົານຳ 10 ສອບປີກາຍນີ້ເນາະ ແຕ່ວ່າລາວໝັ້ນໃຈຢູ່ແລ້ວ ແຕ່ກ່ອນລາວກໍຍັງບໍ່ຮູ້ນະ ຂະໜາດຂ້ອຍຍັງບໍ່ຮູ້ນີ້ ນີ້ ປີນີ້ ປີກາຍລາວເອົາ 10 ສອບ ບ່າວສົງຍັງບໍ່ຮູ້ ແຕ່ວ່າລາວຍັງບໍ່ຈັກອີກ ເມື່ອວານເບິ່ງ ນີ້ ນີ້ເນາະ ນີ້ ນີ້ລະ 3-4 ວັນແລ້ວ ນີ້ສີດ 3-4 ວັນແລ້ວ ແຕ່ບ່າວສົງມາຖ່າຍຄລິບບາງຊ່ວງກ່ອນນີ້ ລາວກໍຍັງບໍ່ຮູ້ ແລະຂ້ອຍກໍຍັງບໍ່ຮູ້ ສຸດທ້າຍແລ້ວແມ່ນອີ່ຫຼີ ລາວເອົາປຸຍນຳຕົວແທນຕົວເອງແຫຼະ ແຕ່ວ່າບ່າວສົງຍັງບໍ່ທັນເປັນຕົວແທນ ກຳລັງເຂົ້າປີນີ້ ແຕ່ວ່າ ໂອ້ ໂທ້ ສະໜັດສະໜີເວີຍ ປາໂທ້ ຍອດເນາະພີ່ນ້ອງເນາະ ຜູ້ ຖືວ່າສ່ຳນີ້ມັນກໍໄດ້ແລ້ວພີ່ນ້ອງ ສ່ຳນີ້ກໍໄດ້ແລ້ວ ບາງຄົນກໍເບິດ ເບິດພີ່ນ້ອງເນາະ. ລາຄາຕົວແທນນະພີ່ນ້ອງເດີ ລາຄາຕົວແທນ ເບິ່ງກ່ອນ ເບິ່ງກ່ອນ ນີ້ເດີ ລາຄາຕົວແທນ ລາຄາຕົວແທນທັກມາໄດ້ເນາະ ເພາະວ່າບ່າວສົງຮັບຕົວແທນ. ນີ້ເບິ່ງໝາກຂາວຢູ່ເຮືອນເຕັມຊິ ໝາກຂາວບໍ່ໄປເບິ່ງກໍໄດ້ ນີ້ມີແຕ່ເສຍແຕ່ເຮຍເພິ່ນມາພີ່ນ້ອງເດີ ມີແຕ່ເສຍແຕ່ເຮຍເພິ່ນ. ໂອ້ ພີ່ນ້ອງ ເພິ່ນສ້າງເລີຍເດີພີ່ນ້ອງ ສ້າງເລີຍແບບ ປູ້ ທັນໃຈພີ່ນ້ອງເນາະ. ນີ້ແຫຼະ ຂ້ອຍກຳລັງຊິມາບຸກເບີກຢູ່ໃດ໋ ປີ 15 ນີ້ເນາະ ຢູ່ນີ້ໃດ໋ ເຈາະກອກຢູ່ນີ້.